ສະບາຍດີ ສະບາຍດີ ແລະ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງ ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ. ມາພົບພໍ້ກັບທາງນ້ອງຫຼ້າອີກຄືເກົ່າຄືເດີມເດີພີ່ນ້ອງເນາະ. ມາຢູ່ທີ່ເຮືອນຊານລານແປ້ນບັດນີ້ພີ່ນ້ອງເອີຍເນາະ ເຮືອນແຄມທາງພີ່ນ້ອງເອີຍ. ມາເບິ່ງຮ້ານຄ້າຂອງນ້ອງວີເພິ່ນ ຄືວ່າມື້ອື່ນຊິຕຽມກັນເປີດບໍ່ພີ່ນ້ອງ ເປີດຮ້ານມື້ອື່ນນີ້ເນາະ. ນັ້ນແຫຼະ ນ້ອງຫຼ້າຊິມາຖ່າຍອັບເດດໃຫ້ແມ່ໆ FC ເບິ່ງກ່ອນເນາະ ເຮັດຮອດຂັ້ນໃດແດ່ພີ່ນ້ອງເອີຍ. ເຄື່ອງຂອງຄົບກັນຫຼືຍັງເນາະ ຄືວ່າຊິພາ ຣີບເປີດ ຄືວ່າທາງນ້ອງວີວ່າ ທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເປີດແລ້ວວ່າຊັ້ນ ເຮັດແລ້ວເນາະ ແລ້ວກະເປີດພີ່ນ້ອງເອີຍ. ມື້ອື່ນຟັງເບິ່ງພີ່ນ້ອງເນາະ. ທາງນ້ອງວີ ທາງແມ່ມື້ນີ້ເຂົ້າໄປເຊໂນແລ້ວພີ່ນ້ອງ ເຂົ້າໄປອັນຊື້ເຄື່ອງຊື້ຂອງເນາະ ມາເພີ່ມເຕີມພີ່ນ້ອງເອີຍ. ກໍຄືທາງພໍ່ກະໄດ້ຊື້ປູນຊື້ຫຍັງພີ່ນ້ອງ ແຮ່ຊາຍເນາະ ມາເທພື້ນວ່າຊັ້ນ ຄືວ່າແລ້ວແຫຼະເນາະ. ເອົ້າ ບັດນີ້ພີ່ນ້ອງ ດຽວນ້ອງຫຼ້າໄປເບິ່ງໄປຊົມນຳກັນພີ່ນ້ອງເນາະ. ບັນຍາກາດການເຮັດວຽກເຮັດງານພີ່ນ້ອງ ຜູ້ນ້ອງຕຸຍທອງກໍໄດ້ ກຳລັງບຸກເບີກລຸຍຢູ່ພີ່ນ້ອງເນາະ. ໄປ ໂອເຄພີ່ນ້ອງເອີຍ ບັດນີ້ ນີ້ເດ້ພີ່ນ້ອງເນາະ ບັນຍາກາດເຮືອນຊານກໍໄດ້ ແນ່ກໍອອກໄປເລີຍພີ່ນ້ອງເອີຍ. ຫຼັງເຕ້ຍໆໜຶ່ງ ຫຼັງກໍບໍ່ໄດ້ສູງດອກພີ່ນ້ອງເນາະ. ເຮືອນກົກເຮືອນເຄົ້າ ບັນຍາກາດພີ່ນ້ອງເອີຍ. ໂອ້ ຂອບຂ້າງສີບໍ່ຄືກັນເນາະບາດນີ້ ມັນຈະແປກໂຕນີ້ແຫຼະເນາະ. ໂຕນັ້ນລະບໍ່ມີຂອບຂ້າງພີ່ນ້ອງເອີຍ ຫຼັງໃຫຍ່ ມີແຕ່ແປ້ນພັດລົມໄມ້ເລີຍໂຕນັ້ນ ທາສີເອົາ. ໂຕນີ້ຂອບຂ້າງສີຂາວ ໂຕນີ້ຂອບຂ້າງສີແດງ. ໂອ້ ໄດ້ຫຼາຍສີແທ້. ດຽວເລາະເບິ່ງກ່ອນພີ່ນ້ອງ ແນມເບິ່ງມຸມໄກກ່ອນເນາະ. ດຽວຍັງເຂົ້າໄປເບິ່ງຂ້າງໃນ. ມາຢືນແຄມທາງ ລົດກໍຊິຕຳຫົວຢູ່ດອກ. ນີ້ພີ່ນ້ອງເອີຍ ຕ້ອງເຂົ້າກ່ອນ ເຈົ້າລົດເຂົາຊິມາ ເຂົາຊິດ່າຫົວ ເຂົ້າມາຖ່າຍຂ້າງໃນກ່ອນ. ອ້າວ ເຮັດຫຍັງອີກວະ ບໍ່ແຫ້ງແຫຼະພີ່ນ້ອງເອີຍ. ຢາກເລາະໃຫ້ແມ່ໆ FC ເບິ່ງຫັ້ນແຫຼະພີ່ນ້ອງເອີຍ ແນວໃດກໍໄດ້. ເອົາບລັອກໂຕນີ້ເດີ ບໍ່ສົ່ງມາແຕ່ໃສ? ເອົາມາແຕ່ພຸ້ນແຫຼະ. ບໍ່ ເອີ ຂົນມາວານນີ້. ບໍ່ ເຊົ້ານີ້ເດ້. ເຊົ້ານີ້ບໍ່? ແມ່ນ. ທ່ຽວສອງລົບນີ້ເນາະ ຟັງເວົ້ານີ້. ແມ່ນ ສອງລົບແລ້ວ. ເອີ ມັນຈະສະເຂົາຫຼາຍກວ່າ. ເອີ ຍ່ຽວຈະຈວກ ຍັງບໍ່ເມືອ ຍ່ຽວຈະຈວກ. ບໍ່ໄດ້ເຮັດກວດ ເຕັງເອັດ ມັນຈອກນີ້ ເຕັງລົ້ມມືຕາຍ ຂຶ້ນມາ. ໂອ້ໂຫ. ເອີ ວິນ ວິນ ປະຢັດແນວຖ້າ ເຊືອກ ເຂົາເຈົ້າລັອກອັນນີ້ບໍ່? ບໍ່ ໄປແລ້ວ ຮະ ໄປຢ້ານແນວເພິ່ນໄປເຖົ້າ ວ່າລູກເຂີຍໄປເຕະໄດ້ນີ້ກັນນີ້. ເຂົາລັອກປະຕູບໍ່? ອ້າວ ຂຶ້ນໜ່ວຍກະແຈບັກໃຫຍ່ແທ້ນະ ບ່ອນງານທີ່ເຮັດ ໄປເບິ່ງເດີ. ຄັນເຂົາລັອກກໍບໍ່ໄດ້ເຮັດແລ້ວມື້ນີ້. ເອີ ໄປຢ້ານ ໄປຢ້ານ ຢ້ານແນວຖ້າ. ດຽວຖ່າຍງານແລ້ວກ່ອນ ຖ່າຍງານແລ້ວດຽວຊິໄປ. ປະສົມຢາແນວເດີ ຢອດຢາແນວຖ້າ. ໄປເບິ່ງກ່ອນ ເຂົ້າໄປເບິ່ງໃກ້ໆໂລດ ຍັງບໍ່ໄດ້ລັອກລະຫວາ. ເອົາ ສະບາຍດີບ່າວຊົງເນາະ ພີ່ນ້ອງ ຊິກໍ່ວາງໃດ ວາງການວາງແຜນນີ້ ຊິກໍ່ຕົວໃດແດ່ ຊິກໍ່ຕົວນີ້ແຫຼະ ຕົວນີ້ກໍກໍ່ບໍ່? ແມ່ນ ກໍ່ຂຶ້ນສາມກ້ອນ ປະມານນີ້ແຫຼະ ປະມານນັ້ນແຫຼະ ສາມກ້ອນເນາະ ພໍໄດ້ກໍ່ບັງໄວ້ຈັກໜ້ອຍນະ ບັງລົມບັງຫຍັງເນາະ ແມ່ນ ມັນກໍຝຸ່ນເດ້ ທາງພໍ່ເພິ່ນວາງແຜນໄວ້ນະ ໂດຍ ເພິ່ນວ່າກໍ່ຂຶ້ນມາປະມານສາມກ້ອນແຫຼະ ເທຄານເພິ່ນວ່າ ເທຄານແຫຼະ ສົມມຸດວ່າເຮົາມີເງິນມີຄຳມາ ເຮົາຊິຫຍັງ ຕາຂ່າຍອັນນັ້ນເດ້ ຕາຂ່າຍເຫຼັກ ອັນຄືເຮົາອ້ອມຮົ້ວ ມາໃສ່ຕາໜ່າງ ແມ່ນບໍ່? ມາໃສ່ຕາໜ່າງແຫຼະ ເຮັດປິດເປີດເດ້ ປິດເປີດແບບຊຸກຂຶ້ນຊຸກລົງໄດ້ ແມ່ນໆໆ ເພາະວ່າເວລາຄ່ຳກາງຄືນກະ ແມ່ນແລ້ວເນາະ ອັດໄວ້ ແມ່ນ ເພາະວ່າ ຄືວ່າແຫຼະເນາະ ມັນຢູ່ໃກ້ ແຄມທາງ ແມ່ນ ຮ້ານເຮົາກໍຕ້ອງແຄມທາງນີ້ແຫຼະພີ່ນ້ອງເອີຍ ມັນຈັ່ງເໝາະດີ ເຮົາຊິຮຸບເຂົ້າຮຸບອອກກໍບໍ່ຢາກຄັກປານໃດ ໂດຍ ອັນນັ້ນມັນບໍ່ມີກໍຮຸບເຂົ້າຮຸບອອກນັ້ນແຫຼະ ເບິ່ງຕາມເຮົາມີໄປ ເຮົາກໍຈະເຮັດຫັ້ນນະ ຂະໜາດປູນກໍຍັງບໍ່ໄດ້ພໍ ມື້ວານນີ້ແຖວນີ້ ຄ່ອຍແຮງອີ່ຫຼີ ຫຼຸບ ແມ່ນ ມັນປູນບໍ່ພໍເດ້ ປາດໄປຊື່ ແມ່ນ ເຮັດຕາມງົບເຮົາມີ ໂດຍ ທັງພໍ່ລະວ່າຊື້ ແມ່ນ ໆ ທັງແຮ່ທັງຊາຍເນາະ ແມ່ນ ລາວກໍໄດ້ຢ່າງລະເຄິ່ງ ເຮັດສົມເຮົາມີ ມີແຕ່ວ່າບັດນີ້ເຮົາຄ່ອຍຕໍ່ເຕີມເອົາ ໂດຍ ຖ້າເຮົາມີມາຕື່ມອີກກະຈັກສອບໜຶ່ງພໍດີ ເອົາມາປາດໃໝ່ໃສ່ ແຕ່ກໍຊ່ຳໝູ່ຢູ່ ຄືວ່າມື້ອື່ນນີ້ນະ ວ່າຊິໄດ້ເປີດຮ້ານມື້ອື່ນນີ້ບໍ່ ຫຼືວ່າໃດໆ? ແມ່ນ ມື້ອື່ນ ພາກັນຄິດວ່າລະຊິເປີດມື້ອື່ນເລີຍ ຊິທັນບໍ່ບັດນີ້? ແຕ່ວ່າຊິເລັ່ງມືໃຫ້ມັນທັນນັ້ນແຫຼະ ລອງເບິ່ງເນາະ ແມ່ນ ເອົາໃສ່ ທາງພໍ່ໄປຈັ່ງໃດ? ທາງພໍ່ເພິ່ນຍັງເຂົ້າໄປເບິ່ງງານຢູ່ບ້ານໃຫຍ່ບໍ່ ຫຼືວ່າຈັ່ງໃດ? ຫາເລາະເບິ່ງງານຕໍ່ ແມ່ນ ເພິ່ນນັ້ນເດ້ ເຮັດປະຕູໂຂງບ້ານໃຫຍ່ ເພິ່ນກໍຍັງອອກມານີ້ ເວົ້າຮອດໃສມາແລ້ວ ມາແລ້ວເນາະ ແມ່ນ ມາເດ້. ຫຍ້າເລີ່ມປົ່ງເລີ່ມຂຽວແລ້ວເນາະ ແມ່ນ ຝົນຕົກຕະຫຼອດເດ້ຊ່ວງນີ້ ລາງຄົນກໍເຮັດກ້າແລ້ວບໍ່ຈັກ ເຮັດກ້າໄດ໋ ໂດຍ ສ່ວນຫຼາຍແຖວບ້ານກໍ ເຮົາກໍຄືວ່າ ຕະກິດວ່າຊິລົງມື້ນີ້ ຕະກິດ ມາສົ່ງໄດ້ ແມ່ນ ບ່ອນໃນນາເຮົານີ້ນະ ວ່າຊິລົງມື້ນີ້ແຫຼະ ບໍ່ວ່າງ ຢຸດກ່ອນ ມາຄຸມທາງນີ້ກ່ອນ ວ່າ ເລັ່ງທາງນີ້ກ່ອນເນາະ ຢາກເປີດຮ້ານມື້ອື່ນ ນ້ອງວີ ທັງນ້ອງວີກັບແມ່ເພິ່ນຈະລົງໄປ ໂດຍ ໄປນັ້ນ ໄປຊື້ວັດຖຸດິບແຫຼະ ໂດຍ ຈັ່ງໃດກໍໃຫ້ FC ມາອຸດໜູນແດ່ເດີເນາະ ແຖວໃກ້ແຖວນີ້ແຫຼະ ທາງໃກ້ທາງໄກ ພີ່ນ້ອງ ໄກໄປໄກມາ ແຄມທາງ ພີ່ນ້ອງເອີຍ ມາແວ່ໄດ້ ເຫັນມາແວ່ອຸດໜູນ ອຸດໜູນແດ່ ລອງເບິ່ງ ແມ່ຄ້າໃໝ່ຊິເປັນແນວໃດ ຊິແຊບຫຼືບໍ່ແຊບ ໄດ້ເນາະ ຊິມີຫຍັງແດ່ ມີເຝີ ມີຫຍັງບໍ່? ມີເຝີ ມີນ້ຳປັ່ນ ມີທັງເຝີ ມີທັງນ້ຳປັ່ນ ແມ່ນ ງົບເຮົາມັນບໍ່ຫຼາຍ ກໍໄດ້ ເອົາໄປຊ່ຳນີ້ກ່ອນເນາະ ມີເຝີ ມີນ້ຳປັ່ນ ປີ້ງໄກ່ຈ້ຳເອັນແລ້ວຕໍ່ໄປ ແມ່ນ ຂາຍເບິດຊຸຢ່າງ ໂອ້ຍ ຢາກປີ້ງໄກ່ຈ້ຳເອັນພ້ອມ ແຕ່ກໍເບິ່ງທັງງົບເຮົາແຫຼະ ເພາະວ່າງົບເຮົາເບິດແລ້ວຕອນນີ້ ທີ່ຜູ້ໃຫຍ່ເພິ່ນໃຫ້ ພໍ່ ສະບາຍດີເນາະພໍ່ ມືດພໍ່ ນັ້ນເຮົາບໍ່ຢາກຢູ່ຂ້າງ ມັນຢາກຢູ່ຂ້າງພີ້ ມັນສະທ້ອນແສງ ປິ່ນກ້ອງນີ້ມັນດຳປື້ອໆເລີຍ. ເປັນໃດ ຮຽບຮ້ອຍເນາະ ຫຼັງຄາບໍ່ມີຮົ່ວບໍ່? ບໍ່. ຝົນທົດສອບຍັງ? ທົດສອບແລ້ວ ທົດສອບແລ້ວ ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ຄືໄດ້ເອົາດຶງຜ້າບັດທັບໄວ້ກ່ອນ ເອົາຜ້າບັດມ້ວນໆໄວ້ກ່ອນ ໂດນຕໍ່ ຕອກຕໍ່ເລີຍ. ຮະ? ເປັນປລັກໄຟອັນກ່ອນ ໄຟໃຊ້ບໍ່ໄດ້ບໍ່? ໂອເຄ. ລໍ້ມັນຊອດວ່ານ້ອງຈອຍ ຄືຫົວນະ. ເດ້ ໃສ່ລໍ້ຕົວນັ້ນເດ້ ຕົວນັ້ນຊອດບໍ່? ດຶງອອກນັ້ນ. ແມ່ຊ່າງເຈົ້າເຮັດ ລໍ້ມັນຊອດ ມັນເຫ່ຍຢູ່. ບັນຍາກາດແບບຄຶ້ມມາເລີຍເດ້ພີ່ນ້ອງ ມື້ນີ້ຄຶ້ມຟ້າຄຶ້ມຝົນ ບັນຍາກາດຄຶ້ມແຮງເລີຍ. ຈັກວ່າຝົນຊິຕົກມາຈັກເນາະ. ທາງພໍ່ຊື້ປູນເບິດເທົ່າໃດພໍ່ວານນີ້? ປູນກັບອັນແຮ່ຊາຍລວມເບິດ 2 ລ້ານ 2 ລ້ານ. ປູນຈັກສອບ? ປູນ 10 ສອບ. ປູນ 10 ສອບ ໃສ່ໃນຢ່າງລະເຄິ່ງ. ຂະໜາດນີ້ຍັງບໍ່ຢາກພໍເນາະ 10 ສອບຕິ. 10 ສອບ 10 ສອບວັນ ບໍ່ໄດ້ໜາປານໃດນີ້. ຫ້ອງກວ້າງ ຮະ? ບາງອີກເທນາມັນກໍ ເຮົາບໍ່ມີງົບກໍເລີຍປະຢັດ. ໂດຍ ກໍໄດ້ຢູ່ ເລີຍເທລຳ. ໂດຍ ພໍແຕ່ລອດໄປກ່ອນເນາະ. ເລີຍເທລຳ ລຳໃໝ່. ໂດຍ ມີງົບມີຫຍັງຕໍ່ໄປ ສົມບູນແລ້ວກໍເທລຳໃໝ່. ໂດຍ ເພິ່ນໃຫ້ຢູ່ທຸກໂລ ໂລກໍເທໃໝ່. ຫາກໄດ້ຢູ່ດອກສ່ຳນີ້ ເຮົາບໍ່ໄດ້ເອົາລົດເອົາຫຍັງຂຶ້ນມາຢຽບ. ຄັນເອົາລົດເອົາຫຍັງມາຢຽບແລ້ວບໍ່ຢູ່ ແຕ່ ເທບໍ່ໃຫ້ມັນເປື້ອນຊື່ ເທບໍ່ໃຫ້ມັນເປື້ອນ ໄປກວ່າເຮົາຢຽບຂີ້ດິນ. ລ້ານຂີ້ດິນໃຜຊິຢາກເຂົ້າມາເນາະ. ຕົວນີ້ວ່າເປີດປະຕູລົງໄປ ປະຕູກັນພິດ. ໂດຍ ພໍແລ້ວເຮັດຝາອັດປະຕູອັດຕົວນີ້ ແລ້ວກໍຕົວນີ້ອອກສອງຂ້າງ ອອກເລີຍ ແລ້ວກໍ ຊິທຸບອອກບໍ່ບັດນີ້? ຊິເອົາທຸບອອກ ຮະ? ເອົາເຈາະອອກ ເຈາະມັນບໍ່ໄດ້ວາງເປັນຕູ້ຢົກຕູ້ເຢັນ ວ່າວາງຊັ້ນໃນພຸ້ນ. ມັນຫອມໝົດແລ້ວເນາະ ມັນຫອມ. ຈົງໄວ້ແຕ່ຫ້ອງດຽວເທົ່ານັ້ນ ຫ້ອງເປັນຫ້ອງຄັດເຕີ. ໂດຍ ເວົ້າງ່າຍໆ ເປັນຫ້ອງເຊັກອິນກໍວ່າແມ່ນ. ໂດຍ ອະນາຄົດຕໍ່ໄປກັນ ໄປພີ່ນ້ອງເອີຍ ໂອເຄ ສຳລັບຄລິບນີ້ກໍໄດ້ເນາະ ທາງນ້ອງຫຼ້າຊິຂໍໂຕໄປກ່ອນພີ່ນ້ອງເອີຍ ພຸ້ນແຫຼະ ໄປເຮັດວຽກເຮັດງານກ່ອນພີ່ນ້ອງເອີຍ ເຮັດຂ້າງໆກັນນີ້ແຫຼະ ນີ້ ຫຼັງໂຕນີ້ແຫຼະ ນ້ອງຫຼ້າໄປຮັບງານພີ່ນ້ອງເອີຍ. ຮັບງານສ່ວນຕົວ ມີນ້ອງຫຼ້າ ນ້ອງດາວ ມື້ນີ້ນ້ອງດາວຈັກຊິໄດ້ມາບໍ່ມາມື້ນີ້ ເພາະວ່າທາງເພິ່ນຄາວຽກ ນ້ອງດາວກໍໄດ້ໄປອັນແຕ່ແກ້ເອື້ອຍບໍ່ ປະມານນີ້ແຫຼະພີ່ນ້ອງເອີຍ. ໄປ ໂອເຄພີ່ນ້ອງ ເອົາໄມ້ຕົວນີ້ແກ່ໄປຍັງພໍ່? ໄມ້ເພິ່ນມາຕັ້ງ ຮະ? ໄມ້ ໄມ້ໃຜ? ຂອງຈີນ ຂອງຄົນຈີນ. ທາງພໍ່ຊື້ມາບໍ່ ຫຼືວ່າໃດ? ສັ່ງໃຫ້ເພິ່ນ. ສັ່ງໄວ້ໃຫ້ເພິ່ນ ສັ່ງຄ່າພໍ່ຄືເກົ່າແຫຼະ. ເພິ່ນເວົ້າກະເປັນໄມ້ເຮົາພໍ່ແຫຼະ ຊິໄດ້ຈ່າຍເພິ່ນແລ້ວເນາະ. ລຳໜຶ່ງ 6000 ເພິ່ນວ່າຊິໄດ້ 200 ລຳ. ຈັກລຳແລ້ວນີ້? ຫາກໄດ້ 100 ໜຶ່ງ 100 ໜຶ່ງ ອີກ 100 ໜຶ່ງ. ເພິ່ນເອົາເງິນມາຈ່າຍກ່ອນ 100 ໜຶ່ງກັນເນາະ. ມາຈ່າຍກ່ອນ ມາຈ່າຍກ່ອນ ມື້ເພິ່ນວ່າມື້ນີ້ຊິຂຶ້ນມາ. ລຳເທົ່າໃດກໍ 6000 ລຳ 7000 7000 100 ລຳ 700,000 ລະ. ພີ່ນ້ອງເນາະ ເພື່ອຈະໄດ້ເງິນ 700,000 ກໍເຕີບໜຶ່ງຢູ່ເນາະ. ໂອ້ຍ ຢູ່ຕັດໄປເຕີບໜຶ່ງ. ໂອ້ຍ ກອງເຄັ່ງບັກໃຫຍ່ເລີຍ. ທີ່ເຂົາເຮັດເຜົາຖ່ານນີ້ ໄດ້ກວ່າອີກ 700,000. ກໍວ່າຊິກໍ່ບໍ່ໄດ້ເພາະເຮືອນນີ້ ຮ້ານຄ້າຢູ່ເພິ່ນ ຖາມຢູ່ວ່າສົມກິນ ຢ້ານບໍ່ແນ່ນອນປານໃດ. ກໍ່ຂຶ້ນສາມກ້ອນ ສີ່ກ້ອນ. ກໍ່ເລາະໄປທາງນັ້ນແລ້ວເນາະ. ແລ້ວຕົວນີ້ກໍຄິດວ່າຊິ ປ່ອຍ ປ່ອຍມາເລີຍ ຊິເອົາປະຕູເຫຼັກ ຕັ້ງຫຼັງເຫຼັກ ປະຕູຕົວນີ້ກໍປິດ. ໂດຍ. ຕົວນີ້ອອກ ບລູທູດປິດ ເຂົ້ານີ້ ນັ້ນເລີຍ. ເສຍດາຍແຕ່ເຮືອນຢາກຕ່ຳໆເນາະພໍ່. ໂດຍ ຫຼັງຕົວນີ້ພີ່ນ້ອງ ຕ່ຳກະຢ່າມັນ ມັນກະຫຼົບລົມຫຼົບຝົນໄດ້ດີ ຫຼົບລົມ ລົມມາ ຢູ່ລອດ ເຮັດໄດ້. ໂດຍ ສ່ຳນີ້ກະເປັນເຮືອນກົກເຮືອນເຄົ້າ ກະໄວ້ເນາະ ວ່າຖິ້ມບໍ່ໄດ້ຖິ້ມບໍ່ໄດ້ປະເດ້ພີ່ນ້ອງ ຢູ່ຄືເກົ່າ ຈັ່ງໃດກະໄດ້ເນາະ. ເອົາ ໂອເຄພີ່ນ້ອງເອີຍ ດຽວບັດນີ້ນ້ອງຫຼ້າຈະຂໍໂຕໄປກ່ອນ ສາຍແລ້ວນີ້ກະໄດ້ ດຽວເຈົ້າຂອງເພິ່ນຊິວ່າເອົາເນາະ 8 ໂມງແລ້ວ ຈະເຂົ້າ 9 ໂມງແລ້ວ. ພໍ່ກໍຕິດວຽກ ເຮັດຍົກປະຕູໂຂງມານີ້. ໂດຍ ຢູ່ປະຕູໂຂງໃນວັດນີ້ບໍ່? ໂດຍ ກໍບໍ່ມີຄົນງານ ແນ່ ທາງເຂົ້າໄປໄຮ່ໄປນາເບິດແຫຼະ. ຄົນໄປ ໄປໝົດລະ. ນ້ອງຫຼ້າກໍພີເລັ່ງງານຕົວນີ້ໃຫ້ມັນແລ້ວຢູ່ເນາະ ແລ້ວງານແລ້ວກໍຊິສະດວກສະບາຍຂຶ້ນ. ຄືວ່ານ້ຳບໍ່ຂຶ້ນ? ຮະ? ຄືວ່ານ້ຳບໍ່ຂຶ້ນ ເຮັດວຽກບໍ່ໄດ້ບໍ່? ນ້ຳໃຜ? ນ້ຳນີ້ແຫຼະ. ນີ້ບໍ່? ເບິ່ງເນາະ. ໄປພີ່ນ້ອງເອີຍ ໂອເຄ ສຳລັບຄລິບນີ້ກໍໄດ້ເນາະ ນ້ອງຫຼ້າຊິຂໍຕົວລາໄປກ່ອນ. ຈັ່ງໃດກໍຂໍຂອບອົກຂອບໃຈ ແລະກໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເດີ ທີ່ຊ່ອຍຊັບພອດນ້ອງໆ ຫຼືວ່າລູກໆ ພີ່ນ້ອງເອີຍ ເບິດສູ່ຄູ່ສູ່ຄົນ ທີ່ວ່າບໍ່ວ່າຊິເປັນບ່າວສົງ ນ້ອງວີ ເປີດຮ້ານຄ້າໃຫ້ ຂໍຂອບອົກຂອບໃຈທາງຜູ້ຫຼັກຜູ້ໃຫຍ່ຫຼາຍໆ ພີ່ນ້ອງເອີຍເນາະ. ຂໍໃຫ້ທາງຜູ້ຫຼັກຜູ້ໃຫຍ່ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ພີ່ນ້ອງເອີຍເນາະ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ພີ່ນ້ອງເອີຍ ສາທຸເນາະ. ໄປ ສຳລັບຄລິບນີ້ກໍນ້ອງຫຼ້າຊິຂໍກ່າວຄຳວ່າ ສະບາຍດີພີ່ນ້ອງ ບາຍບາຍ.